ສະບາຍດີເດີພໍ່ແມ່ພີ່ນ້ອງເນາະ ມື້ນີ້ກະມາງານແຕ່ງບ່າວຕ້າ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຊິແຫ່ເຈົ້າບ່າວເຂົ້າບ້ານເຈົ້າສາວເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ ດຽວເຮົາໄປຊົມກັນເລີຍເນາະ ພໍ່ແມ່ພີ່ນ້ອງ. ສະບາຍດີບ່າວຈິດ. ໂດຍ ສະບາຍດີບ່າວຕ້າ. ໂດຍ ໂດຍ ສະບາຍດີບ່າວຄຳ. ໂດຍ ວ້າ ບ່າວຕ້າຄືຫຼໍ່ແທ້ມື້ນີ້. ຂອບໃຈຫຼາຍໆເນາະ. ວ້າ ຫຼໍ່ເດ້ມື້ນີ້. ໂອ້ ໝູ່ຄູ່ເນາະ ມາ ໂດຍ ມາຮ່ວມງານນຳ. ໂດຍ ສະບາຍດີເດີບ່າວແຊນ. ໂດຍ ສະບາຍດີ. ໂດຍ ມາແຕ່ດົນເຕີບໃດ໋. ໂດຍ ມາແຕ່ວານນີ້. ແມ່ນ ໄງກຸ້ມຢູ່. ມື້ນີ້ມືດຊ້ຳກ້ອງ. ໂດຍ ໂດຍ ສະບາຍດີ. ໄປກິນຄ່ຳ ຢູທູບເພິ່ນກະຄ່ອນຂ້າງມາຫຼາຍພີ່ນ້ອງເອີຍ. ແມ່ນ ມື້ນີ້ພີ່ນ້ອງເພິ່ນມາໃນງານແຕ່ງຂອງບ່າວຕ້າເນາະ. ຕອນນີ້ກະແຫ່ເຈົ້າບ່າວມາຮອດແລ້ວພີ່ນ້ອງເອີຍ. ບ່າວຕ້າຫຼໍ່ໆ ມື້ນີ້ພີ່ນ້ອງ. ຫຼໍ່ແຮງພີ່ນ້ອງ. ແມ່ນ ຫຼໍ່ອີ່ຫຼີ. ສະບາຍດີເດີນ້ອງພາມີ. ໂດຍ ເຮົາກໍມາ ໂດຍ ໂດຍ. ນີ້ເພິ່ນຊິເອົາເຈົ້າບ່າວມາຮອດເຮືອນເຈົ້າສາວ ມາຮອດເຮືອນເຈົ້າສາວ. ໂດຍ ເຈົ້າບ່າວໄປເຮືອນເຈົ້າສາວ. ໂດຍ ໂດຍ ນີ້ເພິ່ນແຫ່ເຈົ້າບ່າວໄປເຮືອນເຈົ້າສາວພີ່ນ້ອງເອີຍ. ໂດຍເນາະ ພໍ່ແມ່ພີ່ນ້ອງ ຕອນນີ້ເພິ່ນກຳລັງຊິເຂົ້າແຫ່ເຂົ້າໄປເນາະ. ລາມແລ້ວເຂົາເອີ້ນລາມ. ໂດຍເນາະ ພໍ່ແມ່ພີ່ນ້ອງ ຕອນນີ້ເພິ່ນກຳລັງຊິເຂົ້າໄປເນາະ. ແມ່ນ. ໂດຍເນາະ ພໍ່ແມ່ພີ່ນ້ອງເນາະ ຕອນນີ້ເພິ່ນກຳລັງແຫ່. ໂດຍ ພຸ້ນນະ ໂດຍ ມີແຕ່ຜູ້ງາມໆ ບ່າວຈິດກໍຫຼໍ່ໆ ພຸ້ນນະ. ໂດຍ ມາຮອດເຮືອນເຈົ້າສາວແລ້ວເນາະພີ່ນ້ອງ. ໂອ້ ພຸ້ນນະ. ໂດຍ ໂດຍ ຮອດເຮືອນເຈົ້າສາວເນາະ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກໍແຫ່ເຂົ້າມາຮອດເຮືອນເຈົ້າສາວ. ບໍ່ເຫັນຮອດໜ້າບໍ່ຕາ? ແມ່ນ ເປັນ ເພິ່ນກຳລັງ ບໍ່ລາມ ບໍ່ລາມ ລາມເຂົານະ ລາມເຂົາ ແລ້ວບອກໃຫ້ນຳໜ້າ. ກຳລັງໃຫ້ເອົາບ່າວຕ້າເຂົ້າເຮືອນເຈົ້າສາວເນາະພີ່ນ້ອງ. ມາແຕ່ທາງໃດເຮ ສະລຶກຄຶກຄື້ນ ຈຸດປະສົງ ໃຈປະສົງ ໃຈປະສົງແນວໃດຫວາ? ຮະ ມາແຕ່ໃສ? ມາເປັນແກ້ວເປັນເຂີຍ ມາເປັນລູກເປັນເມຍນີ້ແຫຼ້ວ. ໂຍ ຄັນມາທຸກມາຍາກບໍ່ໃຫ້ມາ. ໂອ້ຍ ກໍມາຮັ່ງມາມີແຫຼະ. ຄັນມາຮັ່ງມາມີ ຖືງົວມາລາຍ ຖືຄວາຍມາມາກ ໃຫ້ມາ. ຄັນຮັ່ງມີແລ້ວຈ້າງ ຈັ່ງໃຫ້ເຂົ້າ. ຈ້າງ ຈ້າງ ຈ້າງ. ບໍ່ຈ້າງບໍ່ໄດ້ເດ້. ຈ້າງຢູ່ ຄົນແນວຢາກເປັນ ຈ້າງເຂົ້າໄປ ຈ້າງໄປເລີຍ. ຈ້າງກ່ອນຈະເຂົ້າ. ຈົກນ້ຳກ່ອນ. ບໍ່ຈ້າງບໍ່ເຂົ້າ. ອ້າວ ຫົດ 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 ຫົດ. ຈ້າງກ່ອນຈະເຂົ້າ. ຫົດ ຫົດ ນີ້ພວກລູກ ຮັລໂຫຼ. ຄັນບໍ່ຈ້າງ ຄັນລົງຍ່າງກໍບໍ່ໃຫ້ຈ້າງ ບໍ່ເປີດປະຕູນີ້. ບໍ່ເປີດ ຈ້າງກ່ອນ. ຄັນບໍ່ຈ້າງ ຄັນລົງຍ່າງກໍບໍ່ຈ້າງເນາະ. ຫ້ອງ ທາງນີ້ເປັນນີ້ເດ້. ເອົາອີກແລ້ວ ຫົດອີກບາດໜຶ່ງ. ອ້າວ ນີ້ຈ້າງແລ້ວ ຂໍທາງໄປນີ້ແລ້ວ ສະບາຍເນາະ. ສະບາຍເນາະ. ຈ້າງແດ່ ຈ້າງແດ່. ເຂົ້າໄປທາງນັ້ນກໍໄດ້ເນາະ. ສາວເດ້ເນາະພີ່ນ້ອງ. ມາຮອດເຮືອນເຈົ້າສາວ ຫາກະເຂົ້າພາຂວັນພີ່ນ້ອງ. ໄປທາງໃນກໍຄືຊິ ໂດຍເນາະ ກໍເຂົ້າມາຮອດແລ້ວພີ່ນ້ອງເອີຍ. ໄປທາງພຸ້ນໄດ້ບໍ່ນ້ອງເອີຍ? ພໍເຂົ້າໄປທາງໜ້າໄດ້ບໍ່? ເຂົ້າໄປທາງພຸ້ນ. ຍັບເຂົ້າໄປພຸ້ນກໍໄດ້ ຍັບພຸ້ນນະ ຂໍເຂົ້າໄປທາງນີ້. ໂດຍເນາະພີ່ນ້ອງເນາະ ດຽວມາຮອດແລ້ວເນາະ ມາຮອດເຮືອນເຈົ້າສາວແລ້ວພີ່ນ້ອງເອີຍ. ໂອ້ ຄົນກໍເຂົ້າມາຫຼາຍເນາະພີ່ນ້ອງ. ເດີ ໂທດເດີ ໂທດເດີ. ພາຂວັນກໍງາມ ພາຂວັນງາມໆ ພີ່ນ້ອງເອີຍ. ບໍ່ເຫັນທາງໜ້າເພິ່ນຊ້ຳ. ແມ່ນ ອ້ອມໆ ໄປເນາະ. ເນາະ ພໍ່ແມ່ພີ່ນ້ອງ ເຮົາຊິຂໍໄປທາງນັ້ນ ເຮົາຢາກໄປທາງພຸ້ນເດ້. ໂດຍເນາະ ດຽວເຮົາຊິຍ່າງເຂົ້າໄປທາງພຸ້ນ. ໂດຍເດີ ຂໍອະນຸຍາດເດີພີ່ນ້ອງ. ຕອນນີ້ສາວກໍໄດ້ມາຢູ່ຂ້າງໆ ພີ່ນ້ອງເອີຍ ແຕ່ກໍບໍ່ໄດ້ເຂົ້າໄປຢູ່ໃກ້ເນາະ ຢູ່ໄກເນາະ ເພາະວ່າເຮືອນເພິ່ນຫ້ອມ ພີ່ນ້ອງເອີຍ ແຂກຄົນເຂົ້າມາກໍເຕັມເນາະ. ເຮົາກໍພໍໄດ້ເຫັນແຕ່ຊ່ຳນີ້ພີ່ນ້ອງ ແຕ່ກໍຊິເຫັນໄກໆ ກ້ອງກໍຊິບໍ່ແຈ່ມເນາະພີ່ນ້ອງ. ຈາກແຫ່ເຈົ້າບ່າວມາແລ້ວ ກໍເພິ່ນຊິເອົາສູດພິທີສູ່ຂວັນເນາະພີ່ນ້ອງເອີຍ. ບັດນີ້ສູດພິທີສູ່ຂວັນແບບ ເອົາ ຟັງ ຟັງ ຕອນນີ້ກໍເຂົ້າມານັ່ງເນາະ ເພິ່ນກຳລັງຊິອ່ານແບບໃບນ້ຳຕານເນາະພີ່ນ້ອງ ໃບນ້ຳຕານແບບຄົນລາວເຮົາ ເພິ່ນຊິເອີ້ນໃບນ້ຳຕານ ເປັນຄູ່ສົມລົດເນາະ ເພິ່ນກໍຊິລະ ແຕ່ສຽງເພິ່ນກໍຊິບໍ່ໄດ້ຍິນເນາະພີ່ນ້ອງ ເພິ່ນບໍ່ໄດ້ເວົ້າໃສ່ໄມເນາະ ເພິ່ນເວົ້າ ທັງກ່ອນ ມີກ່ອນ ກ່ອນ ໜ່ວຍ 9 ບ້ານໂຄກປາວາຍ ເມືອງອຸທຸມພອນ ແຂວງສະຫວັນນະເຂດ ແດງ ສຸກສະຫວັນ ອາຍຸ 22 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວພິທັກ ແລະ ນາງສົມໝາຍ. ປັດຈຸບັນຕັ້ງເຮືອນຢູ່ໜ່ວຍ 6 ບ້ານເມືອງ ເມືອງອຸທຸມພອນ ແຂວງສະຫວັນນະເຂດ ສິນສອດຄ່າດອງ ລວມເປັນເງິນຈຳນວນ 35 ລ້ານກີບ. ຄຳນ້ຳໜັກ 2 ບາດ ງົວສອງໂຕ ໄກ່ 12 ໂຕ ເຕົ້າພ້ອມມື້ແຕ່ງ ເປັນຈຳນວນເງິນ 25 ລ້ານກີບ. ຄຳ 1 ບາດ ງົວສອງໂຕ ໝູໜຶ່ງໂຕ ໄກ່ 12 ໂຕ ຍັງຄ້າງ 10 ລ້ານກີບ ເປັນຄຳ 1 ບາດ. ຖ້າຢູ່ມັນແກ່ນກັນ ແມ່ນບໍ່ໄດ້ທີ ຖ້າໜີຫ່າງກັນ ໄປຕາມຖືກຕ້ອງ ແມ່ນທາງເອົານຳພໍ່ແມ່ ຫຼື ອ້າຍເອື້ອຍນ້ອງ ຄືວ່າຕາມກໍລະນີ ສາຍຍັງໄມ່ອັນນັ້ນ ບໍ່ມີບໍ່ ບໍ່ມີຕິ ສາຍເພິ່ນມາ ມີບໍ່ ເຈົ້າບ່າວກຳລັງຊິເຊັນບັນທຶກເນາະພີ່ນ້ອງ ເພິ່ນຊິເຊັນວ່າ ເພິ່ນກຳລັງເຊັນຢູ່ ແຕ່ອາດຊິບໍ່ເຫັນເນາະພີ່ນ້ອງ. ເຈົ້າສາວເຈົ້າບ່າວກຳລັງເຊັນ. ເດີ ຫົວເດີ. ເອົາ ເອົາໂລດ ລູກຫຼານກໍຢາກຖ່າຍ ໂດຍ ຂໍອະນຸຍາດເນາະ. ສະບາຍ ສະບາຍ. ທາງພຸ້ນກະມີບ່າວລາວ ນ້ອງພາມີ ບ່າວຈິດເນາະພີ່ນ້ອງ ບ່າວແສນ ມີຫຼາຍຄົນ ແລ້ວກະສາວຂີງຄຳເນາະ. ກ້ອງກະຊິບໍ່ແຈ້ງປານໃດເດີພີ່ນ້ອງເອີຍ ມື້ນີ້ກະມາຫຼາຍຄົນເນາະ ມີບ່າວຈິດ ບ່າວຄຳ ກະບ້ານດຽວກັນເບິດພີ່ນ້ອງເອີຍ ກະມາໃນງານແຕ່ງຂອງບ່າວຕ້າເນາະ. ເພິ່ນມາຈັດຢູ່ທີ່ບ້ານເຈົ້າສາວເດີພີ່ນ້ອງ. ເອົາໂລດບໍ່? ເອົາງອກໄປໂລດເນາະ. ງອກ ມັນງົວນຳປະຕູເດ້ ສາວໄລ. ມອບ ໃຫ້ໝໍຊື່ມອບຜ້າພັນເຂົາ ໃສ່ນັ້ນ ພະຫຼານເຂົານະ. ບໍ່ ທາງເຮົານີ້ ໃຫ້ນຳຝ່າຍຊ້າຍບໍ່? ໂດຍ ພີ່ນ້ອງ ຫຼັງຈາກເພິ່ນເຊັນເພິ່ນຫຍັງແລ້ວ ກໍເພິ່ນກະຊິສູດຂວັນເດ້ພີ່ນ້ອງເອີຍ ບາດນີ້. ໂດຍເນາະ ບ່າວແສນເພິ່ນກໍກຳລັງ ເຫັນບໍ່ ບ່າວແສນເພິ່ນກໍໄດ້ເປັນມືກ້ອງໃຫ້ບ່າວຕ້າພີ່ນ້ອງເອີຍ. ບ່າວລາວເພິ່ນກໍຢູ່ທາງພຸ້ນເນາະພີ່ນ້ອງ ເຮົາມານຳກັນພີ່ນ້ອງເອີຍ. ຫຼັງຈາກເຈົ້າບ່າວເຈົ້າສາວເຊັນແລ້ວ ເພິ່ນກໍຊິສູດພິທີສູ່ຂວັນເນາະພີ່ນ້ອງ ສູດພິທີສູ່ຂວັນຄູ່ສົມລົດເນາະ. ໂດຍພີ່ນ້ອງ ມື້ນີ້ແຫຼະສະຫຼະໂສດ ມື້ຕະບິດຕະບອນ. ມື້ຕະບິດຕະບອນ ມື້ແລກແຂກມາເລີຍນີ້ ມື້ຈົບມື້ງາມ ມື້ຈົບມື້ງາມເລີຍ. ໃຫ້ເຈົ້າບ່າວເຈົ້າສາວຈົດໃບນ້ຳຕານ ໂດຍ ເພິ່ນກຳລັງເຊັນໃບບັນທຶກເນາະ ໃບນ້ຳຕານພີ່ນ້ອງເອີຍ. ບັດນີ້ເພິ່ນກໍຊິມອບເງິນສິນສອດພີ່ນ້ອງເອີຍ. ຢາກໃຫ້ມານັບແລ້ວກໍພ້ອມກັນເຊັນເລີຍ ໃຫ້ມັນຈົບບາດດຽວ. ແມ່ນ ດຽວນີ້ເພິ່ນກໍຊິເອົາເງິນສິນສອດມາເນາະພີ່ນ້ອງ. ຄ່າດອງບ່າວຕ້າກໍມີຢູ່ 35 ລ້ານພີ່ນ້ອງ ແຕ່ມື້ນີ້ເພິ່ນຊິເອົາມາວາງ 20 ລ້ານເພິ່ນວ່າເນາະ. ຂອບໃຈເດີ ຂອບໃຈເດີ. ນີ້ເດ້ ນີ້ເດ້. ດຽວຜົມ ແລ້ວເນາະແມ່ເນາະ. ອັນນີ້ຫຼັງຈາກນີ້ເພິ່ນກະ ຕອນນີ້ເພິ່ນກະ ມອບສິນສອດໃຫ້ເຖົ້າແກ່ ຍັງແລ້ວດຽວນີ້ ຍັງວ່າມອບ ເພິ່ນຊິມອບສິນສອດພີ່ນ້ອງ. ບໍ່ແລ້ວ ຕ້ອງມາຖ້າເບິ່ງເພິ່ນຈະເຂົ້າວັນ. ເພິ່ນຊິມອບເງິນຄ່າດອງເນາະ. ຕອນນີ້ເພິ່ນກຳລັງຊິມອບເງິນສິນສອດເນາະພີ່ນ້ອງ. ບໍ່ແມ່ນ ເພິ່ນກຳລັງມອບເງິນສິນສອດພີ່ນ້ອງ. ເບິ່ງ ເບິ່ງ ນັບເບິ່ງ. ເພິ່ນມອບເງິນສິນສອດເດີພີ່ນ້ອງເອີຍ ບັດນີ້. ນັບເງິນ ນັບໄປໂລດ ນັບເງິນນັ້ນ ເງິນສິນສອດເພິ່ນ 20 ລ້ານເນາະພີ່ນ້ອງ. ກຳລັງຊິນັບເງິນສິນສອດພີ່ນ້ອງເອີຍ. ໂລນັບກໍໄດ້ ນັບນຳກັນເອົາ. ເທົ່າໃດວະ? ໃບ ແຕ່ລະແລບບໍ່ນັບໄດ້ ນັບຕິ ນັບແລບບໍ່? ໃຈຢາກໃຫ້ນັບເປັນອັນນັ້ນພຸ້ນແຫຼ້ວ ຢາກໃຫ້ນັບເປັນໃບພຸ້ນ ກໍຈະນັບເປັນໃບໂລດ ໃຫ້ມັນຄົບ. ເພິ່ນກຳລັງຊິນັບເງິນແລ້ວພີ່ນ້ອງ ນັບເງິນຄ່າດອງ ຄ່າສິນສອດເນາະ ເງິນຄ່າດອງພີ່ນ້ອງເອີຍ 20 ລ້ານ ເພິ່ນເອົາມາວາງເຂົ້າເນາະພີ່ນ້ອງເນາະ. ເພິ່ນກໍວາງກ່ອນ 20 ລ້ານເນາະ ຍັງຄ້າງໄວ້. ມັນເປັນຕັບກໍນັບເປັນສິບເປັນສິບ ຕ້ອງລຸ້ນກັນພີ່ນ້ອງ ວ່າ 20 ລ້ານ 30 ລ້ານ ກໍຕ້ອງລຸ້ນກັນເນາະ. ອັນນີ້ໄດ້ມີຄຳພ້ອມພີ່ນ້ອງ ມີຄຳບາດໜຶ່ງ. ເບິ່ງນຳກັນເດີພີ່ນ້ອງເອີຍ. ຄຳ ຄຳບາດໜຶ່ງເນາະ ໂດຍ ເພິ່ນມາເຂົ້າພ້ອມ. ເບິ່ງນຳຊື້ ແມ່ນແຫຼະ. ເດ ມີຄຳ 1 ບາດ. ຢູ່ໃນໜັງສືນີ້ ຈັກບາດ ຈັກບາດ ມັນຢູ່ຫັ້ນຢູ່. 1 ບາດພີ່ນ້ອງ. ແລ້ວບໍ່? ມາ ພໍ່ຫຼານມາ ຄັດໄວ້. ມີຄຳ ມີສິນສອດ ເງິນ 20 ລ້ານກັບຄຳບາດໜຶ່ງໄດ໋ສາວໄລ. ມີຄຳບາດໜຶ່ງ ໂດຍ ເງິນ 20 ລ້ານ. ແມ່ນ. ຊາຄຳຄູ່ ກໍໄດ້ມອບໃຫ້ທາງເຈົ້າສາວເນາະ ນີ້ເພິ່ນມອບຄຳກັບເງິນຄ່າດອງສິນສອດໃຫ້ເຈົ້າສາວພີ່ນ້ອງເອີຍ. ເຈົ້າ ໃຫ້ເຈົ້າພໍ່ເຈົ້າແມ່ ເຈົ້າພໍ່ເຈົ້າແມ່ ເງິນຄຳເງິນຄູນ. ໂດຍ ໂດຍ ໂດຍເນາະ ເພິ່ນກໍໄດ້ມອບເງິນ ມອບເງິນຄ່າດອງ ມອບເງິນສິນສອດໃຫ້ແລ້ວພີ່ນ້ອງເອີຍ. ໂດຍ ເຂົ້າຂັນຫ້ານີ້ ເອົາ ໃສ່ຂັນຫ້າ ມອບ ມອບ ບັດນີ້ກໍເພິ່ນຊິສູດຂວັນນະບັດນີ້ເນາະ ສາວໄລ ເພິ່ນກໍຊິສູດຂວັນເນາະບັດນີ້. ໂດຍ ດຽວເຮົາມາເບິ່ງເພິ່ນສູດຂວັນເນາະ. ຂັນຫ້ານະ ມອບໄປເດີ ມອບໃຫ້ຜົວເມຍເຂົາຫັ້ນ. ແມ່ ມື້ນີ້ ມື້ສັນວັນດີ ມື້ດີວັນຊອບ ມື້ປະກອບຍາມງາມ ມື້ນີ້ ໃຫ້ຈື່ເອົາເດີສະດາເດີ ມື້ນີ້ ເມື່ອເອົາທ້າວມາສູ່ນາງ ບໍ່ມີປູໃນເລົາ ບໍ່ມີເປົາໃນຂ້າງ ບໍ່ມີປາງໃນຄີງ ທ້າວປອດນາງລຽງ ເອົາເວົ້າອີກອັນເກົ່າຫັ້ນ ສາມ ເອົາມື້ນີ້ມື້ສັນວັນດີ ມື້ນີ້ມື້ສັນວັນດີ ມື້ດີວັນຊອບ ມື້ປະກອບຍາມງາມ ມື້ນີ້ ມື້ນີ້ ມື້ລູກທ້າວບົວ ມື້ລູກທ້າວບົວ ເອົາທ້າວມາສູ່ນາງ ເອົາທ້າວມາສູ່ນາງ ບໍ່ມີປູໃນເລົາ ບໍ່ມີປູໃນເລົາ ບໍ່ມີເປົາໃນຂ້າງ ບໍ່ມີເປົາໃນຂ້າງ ບໍ່ມີປາງໃນຄີງ ບໍ່ມີປາງໃນຄີງ ທ້າວປອດນາງລຽງ ທ້າວປອດນາງລຽງ ເອົາອີກບາດນີ້ ເອົາອີກ ເອົາອີກ ມື້ນີ້ ມື້ດີວັນຊອບ ມື້ປະກອບຍາມງາມ ບາດນີ້ສັນເຈົ້າຈະເອົາໃຫ້ຂ້ອຍໄດ້ສັນນະ ບໍ່ໄດ້ກໍທຳບໍ່ໄດ້ ຂໍເອົາສັນນະ ເມື່ອເອົາທ້າວມາສູ່ນາງ ເມື່ອເອົາທ້າວມາສູ່ນາງ ບໍ່ມີປູໃນເລົາ ບໍ່ມີເປົາໃນຂ້າງ ບໍ່ມີປາງໃນຄີງ ບໍ່ມີປາງໃນຄີງ ທ້າວປອດນາງລຽງ ທ້າວປອດນາງລຽງ ໃຫ້ເຂົາເປັນຜົວດຽວເມຍດຽວ ໃຫ້ເຂົາເປັນຜົວດຽວເມຍດຽວ ຮັກເມຍມີ ຢູ່ນຳກັນ ຢູ່ນຳກັນ ເຖິງໄມ້ເກົ້າຍອດທອງ ເກົ້າຍອດທອງ ຖືກະບອງຍອດເພັດ ຖືກະບອງຍອດເພັດ ຂໍຂ້າເຖີດ ຂ້າເຖີດ ເອົາລະ ເອົາສາ ໄດ້ ໃຫ້ ເພິ່ນກຳລັງຊິໄຕ້ ຊິຕັ້ງ ຊິໄຕ້ທຽນພີ່ນ້ອງເອີຍ ໄຕ້ທຽນນີ້ເພິ່ນກໍຊິສູດຂວັນແລ້ວບັດນີ້. ຝ່າຍເຈົ້າສາວ ແລະເບິ່ງແສງທຽນເດີ ຍົກມືຂຶ້ນ. ໄຕ້ ໄຕ້ເລີຍ ຜົວໄຕ້ເລີຍ ຜົວເຈົ້າເປັນຫົວໜ້າໃຫຍ່ໂລດ ເຈົ້າເຮັດ ເພິ່ນກຳລັງຊິໄຕ້ທຽນ ແລ້ວເພິ່ນຊິສູດຂວັນເດ້ພີ່ນ້ອງເອີຍ ບັດນີ້ ເພິ່ນຊິສູດຂວັນເນາະ. ຄັນໄຕ້ທຽນນີ້ຊິສະບາຍຢູ່ ຄັນເວົ້ານີ້ມັນເປັນ ຮຽບຫົວຊະຢາງ ບໍ່ຊື່ໃນລົດ ຊື່ບໍ່ໄດ້ເດີ ບໍ່ຊື່. ເອົາ ບາດນີ້ຕັ້ງອົກຕັ້ງໃຈ ຍົກມືຂຶ້ນເດີ ເຈົ້າບ່າວເຈົ້າສາວ ກະຫຼຽວເບິ່ງທາງແສງທຽນເດີ ບາດນີ້ຈະເຂົ້າພິທີບາດສີສູ່ຂວັນ ໃຫ້ເຂົາເຈົ້າເປັນຜົວດຽວເມຍດຽວເດີ ກັນຕໍ່ໄປ ໃຫ້ເປັນຜົວຮັ່ງເມຍມີ. ສາທຸ ສາທຸ. ຄົນປາກນີ້ກໍປາກດີເນາະ. ເອຕັນຕາສັນຕິເກຍັງ ມຸນີວະລະວະຈະນັງ ສາທະ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ສາທຸ ສາທຸ ຜູ້ຂ້າຂໍອັນເຊີນເທບພະບຸດເທບພະດາເຈົ້າທັງຫຼາຍ ອັນສະຖິດຢູ່ໃນ ຂໍໃຫ້ເທບພະບຸດເທບພະດາເຈົ້າທັງຫຼາຍ ຈົ່ງສະຖິດຢູ່ໃນທີ່ນີ້ກໍດີ ຂໍຈົ່ງສະເດັດລົງມາໃຫ້ພອນລູກຫຼານຜູ້ຮັບການສູ່ຂວັນມື້ນີ້ ຊື່ວ່າທ້າວຕ້າກັບນາງສຸກສະຫວັນ ຜູ້ຮັບການສູ່ຂວັນມື້ນີ້ ໃຫ້ເຂົານັ້ນເປັນຜົວດຽວເມຍດຽວ ຜົວແກ້ວເມຍທິບ ເມຍແຕ່ຜົວຮັ່ງເມຍງວຍ ຕັ້ງແຕ່ນີ້ຕໍ່ໄປກໍຂ້າເຖີດ ສາທຸ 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 ພຸດທັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ທຸຕິຍຳປິ ພຸດທັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ທຸຕິຍຳປິ ທຳມັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ທຸຕິຍຳປິ ສັງຄັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ຕະຕິຍຳປິ ພຸດທັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ຕະຕິຍຳປິ ທຳມັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ຕະຕິຍຳປິ ສັງຄັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສາລະນັງ ກັດສາມິ ເຈເສຍ ມື້ນີ້ແມ່ນມື້ສັນວັນດີ ມື້ເສດຖີອະພຸດທະເຈົ້າ ຕໍ່ໄປນີ້ແມ່ນດອກໄມ້ຈັນ ຕໍ່ໄປນີ້ແມ່ນຂັນວິເສດ ຜູ້ເໜືອເກດປ່ອນລົງມາ ເທວະດາເອົາມາສູ່ ເອົາມາຢູ່ໃນເຄຫາສອງຄົນ ພັນລະຍາຈັກໄດ້ເກີດ ພະອິນພອນເປີດຊ່ອງກະແຈ ພະພົມແລໄຂປະກວດວ່າມື້ນີ້ ຂາຍໂທດທັງມວນ ບໍ່ລະມວນທຸກຢ່າງ ຜູ້ເປັນຊ່າງແຕ່ງພາຂວັນນາ ມີທັງເງິນໝາກໝ້ຽງ ຜ້າພັນທຽງໃບສີ ງາມແສນດີເຈັດຊັ້ນ ແຖມກໍປັ້ນແຕ່ງມານຳ ມີເງິນຄຳພັນໄທ ເອົາມາໃສ່ຜ້າຂວັນ ບໍ່ລະບວນຖ້ວນປີງາມເອົາດີ ຈັ່ງເມືອງແມນ ຝ່າຍຜູກແຂນ ພັນລະຍາມາຈາກຟ້າເມືອງພົມ ມາເຊີຍຊົມສອງອົງອ່ອນ ເຂົ້າບ່ອນນອນໝູນໝອນ ສອງເນົານອນແຂນກາຍ ທັງສອງຝ່າຍຕົກລົງສອງອາລົງລູກຂອງແມ່ ຕົກຖືກສະໂຫຼກເຫຼືອຕາ ຍົກລົງມາຕັ້ງໃສ່ ຂັນຕົກໃຫຍ່ທອງຄຳເພັດມານຳ ພ້ອຍຕໍ່ນິນມາກໍ່ປະດັບນຳ ເງິນແລະຄຳເຕັມໂຕກຫຼາຍແສນກີບສີດອງ ເອົາມາຮ້ອງຕົກແຕ່ງ ບໍ່ໄດ້ແບ່ງປັນໃຜ ສອງຫົວໃຈມາຢູ່ຮ່ວມ ມາຢູ່ລວມເປັນໜຶ່ງແຜ່ນທອງ ຄົນທັງສອງສົມເຜົ່າເປັນຄູ່ເກົ່າ ນຳມາສອງປັນຕາ ມາພົບພໍ້ຈັ່ງໃຫ້ພໍ່ມາຄອງ ຈັ່ງໄດ້ຍໍຂັນໝາກໄຂຄຳປາກວ່າ ຕົກລົງສົມປະສົງທັງສອງຝ່າຍ ເອົາຂາກາຍເມຍແພງ ຜົວເປັນຜົວຢາກແຂງຄວາມເວົ້າ ເຫັນພໍ່ເຖົ້າແມ່ເຖົ້າໃຫ້ຢຳເກງ ຜົວເປັນເຂີຍຢ່າໄດ້ສົ່ງສຽງປາກ ຢ່າໄປຖາກຄຳຈາ ຄັນໄປໄຮ່ກະໃຫ້ມາ ຄັນໄປນາກະໃຫ້ກ່າວ ຟັນເສື້ອຂາວງົວຄວາຍ ຢ່າເດີນສວຍລຸກຍາກ ຢ່າເວົ້າຍາກກັນເຫັນ ຢ່າໄປເຫັນສາວແກ່ ຢ່າໄປແຈກວ່າວົງ ຢ່າໄປໂກງໃສ່ໂຄດ ຢ່າເວົ້າໂຄດກັນເຫັນ ເຮັດບໍ່ເປັນໃຫ້ຖາມໄທ ຢ່າໄປໃຫຍ່ກວ່າລຸງ ຢ່າໄປສູງກວ່າປ້າ ຢ່າໄປດ່າຊຸມແຊງ ຢ່າໄປແຮງຊື້ຟາດ ຢ່າປະໝາດບາລະມີຂອງຕົນ ຜົວເປັນເມຍຢາກແຂງປາກເວົ້າ ຕື່ນແຕ່ເຊົ້າກ່ອນຜົວໂຕ ຢ່າສຽງໂລສຸຍສຽດ ຢ່າໄປຄຽດໄວ້ວາງ ຄັນໄປໄຮ່ກະຮີບມາ ຄັນໄປນາກະຮີບດາວ ເຫັນຜູ້ບ່າວຢ່າແຊງແລງ ຍິນສຽງແຄນ ຢ່າໄປຟ້ອນ ຢ່າໄປຍ້ອນໃສ່ສຽງກອງ ຢ່າຈອມຫອມໃສ່ປູ່ຍ່າ ຢ່າໄປດ່າອາວອາ ຍາມໄປມາໃຫ້ຄົມທຽມ ຢ່າໃຫ້ເສື່ອມຊຸມແຊງ ຢ່າໄປເມັນເປີດບາດ ຢ່າປະໝາດປູ່ຍ່າຕົນ ຢ່າໄປໂສຄວາມເກົ່າ ຢ່າໄປເລົ່າຄວາມເດີມ ຢ່າໄປເສີມຜູ້ອື່ນ ຢ່າໄປຈື່ມສຽງຄົນ ຄັນເພິ່ນເອີ້ນຈັ່ງຂານ ຄັນເພິ່ນວານຈັ່ງຊ່ອຍ ໃຫ້ໄປຄ່ອຍມາຄ່ອຍ ເຫັນໂຄດເຫັນວົງ ຢ່າໄປໂກງຖຽງພໍ່ຖຽງແມ່ ເຫັນຄົນແກ່ປາກເວົ້າຈາໃຜ ຢ່າຈັນໄລ ປ່ອຍຜີປ່ອຍຫ່າ ຢ່າໄປດ່າພີ່ນ້ອງທາງຜົວ ຢ່າເມົາໂມ້ສຸລາເບ້ຍໂບກ ຍາມກິນໂຄກຫາຟືນຫາຕອງ ຢ່າສຽງຮ້ອງຮ້ອງເພງແອນແອນ ຢ່າໄດ້ແລ່ນປະໝູ່ປະຝູງ ຄັນເຫັນລຸງໃຫ້ວ່າກະບາດ ຢ່າໄດ້ຂາດຄວາມເວົ້າ ຄັນໃຜໄປທາງໃດຢ່າໄດ້ຊ້າ ຄັນເຫັນປ້າໃຫ້ວ່າຄືລຸງ ຢ່າໃຫ້ໄປໝອບມາໝອບ ຢ່າວ່າໝອບຕີຫາຕີຄູ່ ຢ່າສູ່ຮູ້ເອົາຂອງບໍ່ບອກ ຢ່າກັບກອກປູ່ຍ່າວົງສາ ຍາມໄປມາໃຫ້ວົນວຽນແວ່ ຮັກຄືພໍ່ຄືແມ່ປູ່ຍ່າຂອງໂຕ ຢ່າພາໂລຕໍແຫຼຫຼອນຫຼອກ ຢ່າໄປບອກໃສ່ຊິງເອົາຂອງ ຄິດດູທຳນອງຄອງຂອງລູກໃພ້ ກວ່າຊິໄດ້ລູກເພິ່ນມາແຍງ ຢ່າເວົ້າແຮງຄຳຫວານໂອນອ່ອນ ວ່າມາເດີຂວັນເອີຍ. ຂວັນເຈົ້າໄປປູກໃຫ້ເປັນຮາກ ຂວັນເຈົ້າໄປປູກໝາກໃຫ້ເປັນໃບ ຄືກັນນັ້ນແຫຼະ. ຂວັນເຈົ້າໄປປູກຫົວສີໄຄແກ້ວອ່ອນ ກໍໃຫ້ມາສານວັນນີ້ ຂວັນເຈົ້າໄປປູກມັນອ່ອນໃຫ້ເປັນເຄືອ ກໍໃຫ້ມາສາມື້ນີ້ວັນນີ້ ຂວັນເຈົ້າໄປປູກໝາກເຂືອໃຫ້ເປັນດອກ ກໍໃຫ້ມາສາມື້ນີ້ວັນນີ້ ວ່າມາເດີຂວັນເອີຍ. ຂວັນເຈົ້າໄປຢອກຫຼິ້ນນຳສັດໃຫຍ່ກາງດົງ ຂວັນເຈົ້າໄປຫຼົງເຂົ້າໂຄນແກ້ມໝູ່ບາງ ຂວັນເຈົ້າໄປຢູ່ຂ້າງນຳນາງນ້ອຍໝູ່ຕານີ ກໍໃຫ້ມາສາມື້ນີ້ວັນນີ້ ວ່າມາເດີຂວັນເອີຍ. ຂວັນສອງເຈົ້າໃຫ້ມາກອດມາຢູ່ນຳກັນ ຢ່າໄປຝົນຄົນທັນໃນປ່າ ຢ່າໄປທ່ານ້ຳຫຼາກໄຫຼແຮງ ຢ່າໄປແຍ່ງຜາສັນທັນຍອດ ວ່າມາເດີຂວັນເອີຍ. ສອງເຈົ້າຈົ່ງມາຖອດສາຍແດງ ເອົາສອງແຂນຈັບກັນໄວ້ແໜ້ນ ຂວັນເຈົ້າແລ່ນໄປໄກ ຂວັນເຈົ້າໄປໃນປ່າ ຂວັນເຈົ້າໜີລົງທ່າໄປເຮືອ ຂວັນເຈົ້າໄປເມືອງເໜືອຫຼືເມືອງລຸ່ມ ຂວັນເຈົ້າໄປຢູ່ກຸ່ມກ້ວຍໜາມ ຂວັນເຈົ້າໄປຢູ່ນາທາມນາຮ່ອງ ຂວັນເຈົ້າໄປຫຼົງກອງທາງມາ ຂວັນເຈົ້າໄປຕາມຫາສາວບ່າວ ຂວັນບໍ່ຕ່າວຄືນມາ ຂວັນໄປຄາຢູ່ໃນເງືອບ ຢູ່ໃນເຫຼືອມຜາສັນ ຢາກໃຫ້ມາສາມື້ນີ້ວັນນີ້ ວ່າມາເດີ. ນີ້ເພິ່ນກຳລັງສູ່ຂວັນເອີ້ນເອົາຂວັນເນາະພີ່ນ້ອງ ແລ້ວກໍຍາດພີ່ນ້ອງເພິ່ນຜູກແຂນເອົາ ພໍ່ແມ່ພີ່ນ້ອງເອື້ອຍນ້ອງຜູກແຂນເອົາເນາະ. ຢ່ານອນຄ້າງໃຫ້ຕ່າວມາ ວ່າມາເດີຂວັນເອີຍ. ເວົ້າຄ້າງ ເວົ້າຄ້າງ ຂວັນແຂ້ງໃຫ້ເຈົ້າຍ່າງລີລາ ຂວັນຂາໃຫ້ເຈົ້າມາລີລາຍລາຍ ມານອນນຳອ້າຍຜູ້ເປັນຜົວ ມາກິນຫົວຈ້ຳປົນ ຜົວພາຄົນຂຸດຕໍ່ ຜົວພາຍໍເງິນລ້ານ ມາຢູ່ບ້ານລວມກັນ ວ່າມາເດີ. ມາຢູ່ເຮືອນຫຼັງໃຫຍ່ ເພິ່ນປຸກໃສ່ເປັນເຮືອນຫໍ ເພິ່ນປຸກຍໍເປັນຂອງອ່ອນ ປູກໄປກ່ອນໄຂວ້ບຸດຕາ ພາກັນມາຢ່າຊັກຊ້າ ມາຢູ່ເຮືອນງາມ ມາຢູ່ພາມຫຼັງອາດ ແມ່ປູສາດທັງໝອນລາຍ ຂອງກິນຫຼາຍເຫຼືອຫຼາກ ບໍ່ອຶດຢາກແນວໃດ ວ່າມາເດີ. ມາໄວໆ ມາຫາພໍ່ມາຫາແມ່. ໝໍສູດເພິ່ນກໍເວົ້າສູດມ່ວນໆ ພີ່ນ້ອງເອີຍ. ອັນນີ້ເພິ່ນເອີ້ນໝໍສູດເນາະ ຢູ່ລາວ ເພິ່ນສູດມ່ວນອີ່ຫຼີ ເອີ້ນຂວັນເຈົ້າບ່າວສາວ ພີ່ນ້ອງເອີຍ. ດວງຈັນຫອມຕົກແຕ່ງ ກາບບົວແບງຢູ່ຊ້ອນ ຕະອ່ອນຊ້ອນຕຽງຕັງ ມີບ່ອນນັ່ງເຊົາມີແຮງ ຄວາຍຈອມແພງສອງນ້ອງ ປານແຖນລໍແຖນລໍ ມາໂຮມຫໍ ຢ່າໄດ້ຊ້າ ທັງຊ້າງມ້າ ແລະ ງົວຄວາຍ ຕາເວັນສວຍມັນຊິຮ້ອນ ໃຫ້ມາກ່ອນ ຢ່າໄປໄກ ຢ່າໄປໃສ ຕາເວັນຄ່ຳ ຕົກໃຕ້ຕ່ຳມົວເມົາ ວ່າມາເດີຂວັນເອີຍ ຂວັນເອີຍ. ຈົ່ງມາເຊົານຳພໍ່ ຈົ່ງມາກໍ່ແບ່ງສານ ມາຢູ່ຊານ ຢ່າຫາຕະລາງເຮືອນໂຕ ມາເຊີຍຊົມໃນຫ້ອງຕຽງທອງບ່ອນເພິ່ນແຕ່ງ ສອງຈອມແພງໃຫ້ຕ່າວໂຄ້ງມາຖອນຢາສູ່ນານ ຈົ່ງສຳລານດ້ວຍຄາຖາວ່າ ອະເນກເຕໂສ ໄຊຍະຕຸພະວັງ ໄຊຍະມັງຄະລາ ອາວາຫະວິວາໂຫ ສຸມັງຄະໂລໂຫຕຸ ສາ ທຸ. ອັນນີ້ກໍເພິ່ນຈົບພິທີສູ່ຂວັນເນາະ ພໍ່ແມ່ພີ່ນ້ອງເນາະ ເພິ່ນສູ່ຂວັນແລ້ວແລ້ວ ພີ່ນ້ອງເອີຍ. ວ່າຊິສູ່ຂວັນແລ້ວ ກໍເຊີນທັງເຖົ້າທັງແກ່ ຫຼືວ່າທາງຍາດສະໜິດມິດສະຫາຍເນາະ ບ້ານໃກ້ບ້ານໄກ ຍາດສະໜິດມິດສະຫາຍເດີ ທັງຄົນຕາພາເຂົ້າເຮົາ ບັດນີ້ເພິ່ນກໍຊິຜູກແຂນໃຫ້ເຈົ້າບ່າວສາວເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ຫຼັງຈາກເພິ່ນນັ້ນສູ່ຈົບ ແລ້ວກໍເພິ່ນຊິຜູກແຂນເຈົ້າບ່າວສາວເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີໝົດທຸກຜູ້ທຸກຄົນເນາະ. ບັດນີ້ກໍສະບຸນຂໍຈົບຄລິບນີ້ໄວ້ສ່ຳນີ້ກ່ອນ ດຽວພໍ້ກັນຄລິບໜ້າເນາະ. ຈັກໜ່ອຍຊິມີຕໍ່ອີກ ພີ່ນ້ອງເອີຍ. ຈົບສ່ຳນີ້ກ່ອນເນາະ ໂດຍ ພໍ້ກັນຄລິບໜ້າເດີ.